ສະບາຍດີ ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັນອີກແລ້ວ ຕອນສວຍຂອງມື້ວັນຈັນ ເປັນມື້ຂອງເຂົ້າວຽກເຂົ້າການຫຼາຍໆຄົນ ຫຼືວ່າບາງຄົນກໍກຳລັງໄປຫຼິ້ນບຸນທາດຫຼວງພີ່ນ້ອງເນາະ. ກຽມຫຼິ້ນບຸນທາດຫຼວງມື້ແລງເນາະ. ບຸນທາດຫຼວງກໍ ເຮົາກໍເລີ່ມມາປະມານສອງສາມມື້ແລ້ວພີ່ນ້ອງເນາະ. ກໍຄືວ່າຫຼາຍໆຄົນໄປກໍເລີ່ມແອອັດແລ້ວດຽວນີ້ເນາະ, ເລີ່ມແອອັດແລ້ວ, ຄົນກໍເລີ່ມຫຼາຍແລ້ວ, ລົດກໍເລີ່ມຕິດແລ້ວເນາະ. ມື້ນີ້ມາພົບມາພໍ້ກັນ ກໍຄືວ່າມາພົບມາພໍ້ກັນອີກແລ້ວກັບບ່າວວັນຂາຍດິນຈັດສັນລາຄາຖືກເນາະພີ່ນ້ອງເນາະ, ຢູ່ທີ່ບ້ານນາສາລາ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ມີທັງສົດທັງຜ່ອນເນາະພີ່ນ້ອງເນາະ, ມີສ່ວນຫຼຸດຫຼາຍໆຢ່າງເນາະ, ມີສ່ວນຫຼຸດ ມີຂອງແຖມເນາະ. ແຕ່ວ່າໂປຣໂມຊັນພິເສດມື້ນີ້ເນາະພີ່ນ້ອງເນາະ ຄືວ່າພໍ່ຄ້ານີ້ມີແນວດີໆມາຝາກເລີຍ ກໍຄືວ່າຈັບຈອງດິນມື້ນີ້ເນາະພີ່ນ້ອງເນາະ, ຮັບໄປເລີຍເນາະພີ່ນ້ອງເນາະ, ຄືວ່າຂອງແຖມເລັກໆນ້ອຍໆຈາກບໍລິສັດເຮົາເນາະ, ຄືວ່າເປັນການຄືນກຳໄລໃຫ້ລູກຄ້າເນາະພີ່ນ້ອງເນາະ. ຈັບຈອງມື້ນີ້ທຸກຂະໜາດທຸກລາຄາເນາະ, ຮັບໄປເລີຍ ໝໍ້ຫຸງເຂົ້າ ໝໍ້ຕົ້ມນ້ຳ ພັດລົມ ແລ້ວກໍນ້ຳມັນລົດເນາະພີ່ນ້ອງເນາະ, ຄ່ານ້ຳມັນລົດ 50,000 ກີບເນາະພີ່ນ້ອງເນາະ. ແລ້ວກໍສຳລັບລູກຄ້າຜູ້ໃດເນາະ ຫຼືວ່າທ່ານໃດເນາະ ທີ່ມາຈັບມາຈອງແລ້ວ ແລ້ວຈ່າຍຮອດ 30% ພີ່ນ້ອງ ລະ 50% ເນາະ, ຍັງມີສ່ວນຫຼຸດເລີຍເນາະພີ່ນ້ອງເນາະ, ມີສ່ວນຫຼຸດເຖິງ 3% ແລ້ວກໍ 5% ເນາະ. ແລ້ວກໍມີຂອງແຖມ ຫຼັກໆກໍຄືຂອງແຖມໂຕນີ້ຈະມີລາຄາໜຶ່ງເນາະພີ່ນ້ອງ, ກໍຄືກົງເຕີໄຟ ເສົາຮົ້ວ ແລ້ວກໍພວກເຈາະບາດານ ຫີນປູນຊາຍ ດິນບລັອກ ດິນຈີ່ເນາະພີ່ນ້ອງເນາະ. ໂຕນີ້ຈະເປັນໂຕຫຼັກໆທີ່ແຖມຢູ່ແລ້ວເນາະ, ຄັນລູກຄ້າຈ່າຍຮອດ 30% ຫຼື 50% ເນາະພີ່ນ້ອງເນາະ. ໂຕນີ້ຈະແມ່ນສະພາບດິນເລີຍເນາະພີ່ນ້ອງເນາະ, ສະພາບດິນນີ້ເຮືອນຄົນອ້ອມມາແລ້ວ ເປັນດິນຕິດບ້ານຄົນເນາະພີ່ນ້ອງເນາະ. ໄຟຟ້າຮອດ ທາງຮອດ ທາງສະດວກສະບາຍ, ລົດເກັງ ລົດກະປ໋ອງເຂົ້າມານີ້ສະດວກສະບາຍເລີຍເນາະພີ່ນ້ອງເນາະ, ລົດ 10 ລໍ້ຫຍັງເຂົ້າມາກໍສະດວກສະບາຍເລີຍເນາະ. ດິນເຮົາມີຫຼາຍຂະໜາດຫຼາຍລາຄາພີ່ນ້ອງ, ມີທັງຈ່າຍສົດ ແລະ ຈ່າຍຜ່ອນເນາະ. ເນື້ອທີ່ເລີ່ມຕົ້ນກໍຄື 10 ຄູນ 20 ພີ່ນ້ອງ, 10 ຄູນ 20 15 ຄູນ 20 20 ຄູນ 20 20 ຄູນ 40 ຫຼືວ່າຢາກໄດ້ຫຼາຍກວ່ານັ້ນກໍໄດ້ ໄລ່ໜຶ່ງ 2 ໄລ່ 3 ໄລ່ເນາະ, 1 ເຮັກຕາ ກໍສາມາດເຂົ້າມາເບິ່ງເນາະ ຕົວຈິງ ແລ້ວກໍມາຈັບມາຈອງໄດ້ພີ່ນ້ອງ. ບັນຍາກາດດີພີ່ນ້ອງເນາະ, ບັນຍາກາດດີ ດິນຕິດບ້ານຄົນເນາະ. ທ່ານໃດສົນໃຈກໍສາມາດອິນບັອກ ຫຼືວ່າຄອມເມັນຫາພໍ່ຄ້າໂດຍກົງເລີຍເນາະ, ຫຼືວ່າຕໍ່ມາທາງເບີວັອດແອັບເນາະ, ໂອ້ລົມລາຍລະອຽດກ່ອນ ຈຶ່ງເຂົ້າມາເບິ່ງຕົວຈິງກໍໄດ້ເນາະ. ບໍ່ວ່າຄົນຈະຢູ່ນະຄອນຫຼວງ ຫຼືຕ່າງແຂວງເນາະພີ່ນ້ອງເນາະ, ສາມາດຕິດຕໍ່ມາໄດ້.